ພີ່ນ້ອງເອີຍເນາະ ໃນສ່ວນຂອງງົບປະມານກະຊິໃຊ້ທາງອັນ ງົບປະມານລວມເນາະພີ່ນ້ອງ ລວມທັງຜູ້ໃຫຍ່ເນາະ ທີ່ເພິ່ນຝາກມາໄວ້ນຳໝໍຫຼ້ານີ້ແຫຼະ ສາມທ່ານພີ່ນ້ອງເອີຍ ມີທັງແມ່ທ່ອນແກ້ວເນາະ USA ແລ້ວກະແມ່ຕູ້ນົງ ຄຳບຸນເຮືອງ USA ແລະແມ່ຕູ້ USA ເນາະ ທັງສາມທ່ານພີ່ນ້ອງເອີຍ ໝໍຫຼ້າກະຊິເອົາໃຫ້ຄ່າໄມ້ ກະຄືຊິພໍແລ້ວແຫຼະພີ່ນ້ອງເອີຍ ບາດນີ້ເນາະ ກະເຫຼືອແຕ່ປະຕົງປະຕູນີ້ແຫຼະ ເຮົາກະຊິເບິ່ງກັນອີກທີໜຶ່ງວ່າຊິໃຊ້ປະຕູອີ່ຫຍັງເນາະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຊິໄດ້ຈ່າຍເງິນເພິ່ນເລີຍ. ພີ່ນ້ອງ ຊິໄດ້ມອບຄ່າໄມ້ເພິ່ນເນາະ 1,800,000 ເນາະ 1,800,000 ພີ່ນ້ອງເອີຍ. ພໍບໍ່? ພໍ ຄົບເນາະ. ຫຼືວ່າກະຕ໊ອບເພິ່ນກະເຮັດໂມເດີນແບບງາມໆໃຫ້ເພິ່ນພີ່ນ້ອງເອີຍເນາະ ຢູ່ຊົ່ວຄາວແບບວ່າ ແຕ່ວ່າຖ້າເກີດວ່າເພິ່ນບໍ່ມີເຮືອນເນາະ ຕໍ່ໄປກະໄດ້ຊ່ຳນີ້ກະຖືວ່າໂອເຄໄດ໋ພີ່ນ້ອງເອີຍເນາະ. ຖ້າວ່າເພິ່ນມີເຮືອນຕໍ່ໄປກະຊິແບ່ງເຮັດເປັນອັນຄົວເພິ່ນເນາະ ຫຍັງໃນອະນາຄົດພີ່ນ້ອງເອີຍເນາະ. ສະບາຍດີນາຍບ້ານ. ໂດຍ ໂດຍ ເຈົ້າ. ໄປທາງໃດແຫຼະ? ໄປຫາຟືນພຸ້ນ ຫາກະອອກ ແມ່ລູກສີ່ ຫາກະອອກໄປເມື່ອກີ້ນີ້ນີ້. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດຕໍ່ລະບາດນີ້? ຄ່ຳພຸ້ນແລ້ວເພິ່ນຊິມາເນາະ. ເອີ ປະມານນັ້ນແຫຼະ. ພີ່ນ້ອງເອີຍ ຍັງບໍ່ທັນສຸດຢູ່ເນາະ. ຍັງໜ້ອຍດຽວ. ເອີ ບໍ່ຫຼາຍເລີຍ ຍັງໜ້ອຍດຽວພີ່ນ້ອງເອີຍ. ມາບໍ່ພໍ້ເພິ່ນຊິວກັນເນາະ ເມືອກະເມືອພໍ້ອັນລົດສົ່ງໄມ້ເຂົາກາງທາງເລີຍ. ໂອ້ ກະເລີຍກັບເລີຍ ກັບມາສົ່ງໄມ້ອີກລອບໜຶ່ງ. ໂດຍ ໂດຍ ເນາະ. ເອົາ ກະມີແຕ່ວ່າວາງແຜນກັນເຮັດ ມື້ອື່ນນີ້ຄືຊິແລ້ວເນາະ. ເອີ ມື້ອື່ນ ຢ້ານວ່າຈັ່ງຊິແລ້ວແຫຼະ ແລ້ວເນາະ. ວຽກຫຼາຍ ແລ້ວກະໃສ່ນ້ອງນຸ່ງນັ້ນແຫຼະ ເຮັດ. ເອີ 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 ເອີ. ອ້າວ ໂອເຄພີ່ນ້ອງເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກະ ທາງໄມ້ເນາະ ທີ່ວ່າຫຼ້າສັ່ງໄວ້ນຳຊ່າງໄມ້ເພິ່ນ. ສະບາຍດີເດີ ສະບາຍດີ. ສັ່ງມາເຮັດກະຕ໊ອບໃຫ້ທາງແມ່ລູກສີ່ເພິ່ນພີ່ນ້ອງເອີຍເນາະ ຫຼືວ່າທາງສາວລີເນາະ ກະໄດ້ມາຮອດມາເຖິງແລ້ວພີ່ນ້ອງເອີຍ. ກະຄືຊິພໍແລ້ວແຫຼະບາດນີ້ເນາະ. ໂດຍ ທາງວ່າຫຼ້າສັ່ງເຮັດກະຕ໊ອບພີ່ນ້ອງເອີຍນີ້. ເອົາ ໂອເຄ ເອົາລົງເລີຍເນາະພີ່ນ້ອງເອີຍ. ນີ້ ໂຕນີ້ 10 ໂຕບໍ່? 10 ໂຕ. 16. ເອີ ນີ້ ແຕ່ວ່າທາງອັນເຈົ້າຂອງເຮືອນເພິ່ນນີ້ພີ່ນ້ອງເອີຍ ບໍ່ເຫັນມື້ນີ້ ສົງໄສໄປຫາຢູ່ຫາກິນເບິດທຸກຄູ່ສູ່ຄົນແຫຼະພີ່ນ້ອງ. ນີ້ ບໍ່ເຫັນເພິ່ນເນາະ. ໂອ້ ດຽວຊິໄດ້ອັນ ເອົາໄມ້ລົງແລ້ວຊິໄປຖາມຊາວບ້ານເພິ່ນວ່າ ເພິ່ນໄປໃສພີ່ນ້ອງເອີຍ. ມາລອບນີ້ຍັງບໍ່ເຫັນຢູ່ພີ່ນ້ອງເອີຍ. ພໍດີໄປ ທາງວ່າຫຼ້າກັບໄປຮອດເຄິ່ງທາງແລ້ວໄປເຈີທາງອັນໄມ້ເພິ່ນມາສົ່ງ ວ່າຫຼ້າກະຕີກັບມາຕໍ່ເລີຍພີ່ນ້ອງເອີຍ. າງແປ້ນນີ້ເນາະພີ່ນ້ອງ ກໍເປັນໄມ້ກຸງພີ່ນ້ອງເອີຍ ແຜ່ນລະ ໄດ້ຖາມເພິ່ນໃໝ່ ໄມ້ຍາງ ໄມ້ກຸງ ແປ້ນປູພີ່ນ້ອງເອີຍ ມັນກໍຊິໜາແດ່ພີ່ນ້ອງ ໜ້າຈະແຜ່ນລະ 90 ເນາະພີ່ນ້ອງ. ແຕ່ໂຕນີ້ໂຕ 60 ໄມ້ເສັ້ນເນາະ. ມີບິນຢູ່ບໍ່? ບໍ່ ບໍ່ໄດ້ຖືບິນ ມີແຕ່ໄລ່ແລ້ວ. ເອົາໂທລະສັບໄລ່ເອົາກໍໄດ້. ອັນນີ້ 10 ໂຕ ອັນນ່າ 60 ກະ 600,000 ເນາະ. ໂຕນີ້ເດ້ຊະ ແຜ່ນລະເທົ່າໃດນະ? 80. ແຜ່ນລະ 80 ເນາະ. ໂດຍ. ແປ້ນປູແຜ່ນລະ 80 ພີ່ນ້ອງເອີຍ. 1,280,000. 1,200,000 ບວກໃສ່ກັບ 600,000 ເດ້. ແສນເນາະ. 1,880,000. ໂອເຄ 1,880,000 ເນາະ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກໍຊິໄດ້ມອບ ອັນນ່າ ເງິນໃຫ້ເພິ່ນກ່ອນພີ່ນ້ອງເນາະ ຄ່າໄມ້ເນາະ. ເອົາ ໃນສ່ວນຂອງງົບປະມານກໍຊິໃຊ້ທາງອັນ ງົບປະມານລວມເນາະພີ່ນ້ອງ ລວມທັງຜູ້ໃຫຍ່ເນາະ ທີ່ເພິ່ນຝາກມາໄວ້ນຳວາລານີ້ແຫຼະ ສາມທ່ານພີ່ນ້ອງເອີຍ ມີທັງແມ່ທ່ອນແກ້ວເນາະ USA ແລ້ວກໍແມ່ຕູ້ນົງ ຄຳບຸນເຮືອງ USA ແລະແມ່ຕູ້ USA ເນາະ ທັງສາມທ່ານພີ່ນ້ອງເອີຍ ວາລາກໍຊິເອົາໃຫ້ຄ່າໄມ້ ກໍຄືຊິພໍແລ້ວແຫຼະພີ່ນ້ອງເອີຍ ບາດນີ້ເນາະ ກະເຫຼືອແຕ່ປະຕົງປະຕູນີ້ແຫຼະ ເຮົາກໍຊິເບິ່ງກັນອີກທີໜຶ່ງວ່າຊິໃຊ້ປະຕູອີ່ຫຍັງເນາະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຊິໄດ້ຈ່າຍເງິນເພິ່ນເລີຍ. ພີ່ນ້ອງ ຊິໄດ້ມອບຄ່າໄມ້ເພິ່ນເນາະ 1,800,000 ເນາະ 1,800,000 ພີ່ນ້ອງເອີຍ. ພໍບໍ່? ພໍ ຄົບເນາະ. ພີ່ນ້ອງ ເອົາ ຂອບໃຈເດີ. ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ໂອກາດໜ້າຈັ່ງວ່າໃໝ່. ໂອເຄ ຂອບໃຈທາງຊ່າງໄມ້ຄືກັນເນາະ. ເອົາ ອັນນ່າ ທາງວາລາກະຫາຕົວ ອັນ ທາງຄອບຄົວນີ້ຢູ່ພີ່ນ້ອງເອີຍ ເພິ່ນໄປ ດຽວຊິຖາມຊາວບ້ານເນາະ ບໍ່ຮູ້ວ່າເພິ່ນໄປໃສ ເຈົ້າ. ເມືອກັນເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ຊິໄປສອບຖາມເພິ່ນເບິ່ງນຳໃນບ້ານນະພີ່ນ້ອງເອີຍ ວ່າເພິ່ນ ຫຼັງຈາກທີ່ວາລາກັບໄປວ່າຫັ້ນ ເພິ່ນພາກັນໄປໃສເນາະ. ນີ້ແຫຼະເຮືອນກໍໄດ້ພີ່ນ້ອງເອີຍ ຫຼືວ່າກະຕ໊ອບເພິ່ນກະເຮັດໂມເດີນແບບງາມໆໃຫ້ເພິ່ນພີ່ນ້ອງເອີຍເນາະ ຢູ່ຊົ່ວຄາວແບບວ່າ ແຕ່ວ່າຖ້າເກີດວ່າເພິ່ນບໍ່ມີເຮືອນເນາະ ຕໍ່ໄປກະໄດ້ຊ່ຳນີ້ກະຖືວ່າໂອເຄໄດ໋ພີ່ນ້ອງເອີຍເນາະ. ຖ້າວ່າເພິ່ນມີເຮືອນຕໍ່ໄປກະຊິແບ່ງເຮັດເປັນອັນຄົວເພິ່ນເນາະ ຢ່າງໃນອະນາຄົດພີ່ນ້ອງເອີຍເນາະ. ແຕ່ຕອນນີ້ເຮົາກະມາເຮັດໂຕນີ້ໃຫ້ມັນແລ້ວເນາະ ແລ້ວກະເບິ່ງວ່າຊິມີອີ່ຫຍັງປ່ຽນແປງແດ່ເນາະ ຂ້າງໜ້າກະຄອຍຕິດຕາມກັນໄປພີ່ນ້ອງເອີຍເນາະ. ຖ້າມັນແລ້ວໂຕນີ້ແຫຼະເນາະ ເຮົາກໍຢາກໃຫ້ເພິ່ນມີບ່ອນຢູ່ທີ່ແຂງແຮງຫັ້ນແຫຼະພີ່ນ້ອງເນາະ. ເຫັນເພິ່ນໄດ້ຊ່ຳນີ້ກໍໂອເຄແລ້ວນີ້. ເສົາໄມ້ນີ້ກໍມີແຕ່ເສົາໄມ້ຈິກເດ້ ບໍ່ແມ່ນເສົາໄມ້ອັນນັ້ນ ອັນນ່າ ອ່ອນນະພີ່ນ້ອງເອີຍ. ໄມ້ຊະນິດນີ້ເປັນໄມ້ທີ່ແຂງແກ່ງອີ່ຫຼີເດ້ພີ່ນ້ອງເອີຍ ໄມ້ຈິກເນາະ. ນີ້ ໂອ້ຍ ກໍຊິແຂງຂະໜາດນັ້ນ ກໍຖືວ່າຊິໄດ້ຫຼາຍປີຢູ່ພີ່ນ້ອງເອີຍເນາະ. ນີ້ ກະຕ໊ອບເພິ່ນກະໄດ້ຄົບເບິດແລ້ວ ກະມີແຕ່ທາງຊ່າງເພິ່ນກະຊິໄດ້ ຫຼືວ່າທາງອັນນາຍບ້ານເພິ່ນກະຊິໄດ້ລົງມືເລີຍແຫຼະ ມື້ອື່ນກະຄືຊິແລ້ວຢູ່ດອກພີ່ນ້ອງເອີຍ ມື້ອື່ນເນາະ. ເພິ່ນຄືຊິໄດ້ຂຶ້ນຢູ່ພີ່ນ້ອງເອີຍ ເພາະວ່າວາລາກະຊື້ເຊັນມາເພີ່ມອີກ ເຊັນຕອກນະ ຂ້າງລະສອງເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານໄປນີ້ແຫຼະ ຫົກເຈັດໂຕ ໃສ່ເສັ້ນຜ້າ ແລ້ວກໍຕອກຜ້າແຖບເຂົ້າໄປເນາະພີ່ນ້ອງເນາະ ກໍຊິປະມານນີ້ແຫຼະ. ພີ່ນ້ອງເອີຍ ດຽວຊິໄປສອບຖາມຊາວບ້ານເບິ່ງກ່ອນວ່າເພິ່ນໄປທາງໃດເນາະ ແມ່ກັບລູກເພິ່ນພີ່ນ້ອງເອີຍ ໄປຫາຢູ່ຫາກິນຢູ່ໃສເນາະ ພີ່ນ້ອງເອີຍ. ສະບາຍດີນາຍບ້ານ. ໂດຍ ໂດຍ ເຈົ້າ. ໄປທາງໃດແຫຼະ? ໄປຫາຟືນພຸ້ນ ຫາກະອອກ. ແມ່ລູກສີ່ ຫາກະອອກໄປເມື່ອກີ້ນີ້ນີ້. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດຕໍ່ລະບາດນີ້ ຄ່ຳພຸ້ນແຫຼະເພິ່ນຊິມາເນາະ. ເອີ ປະມານນັ້ນແຫຼະ. ພີ່ນ້ອງເອີຍ ຈະເຮັດຈັ່ງໃດຕໍ່ບາດນີ້ເນາະ. ໂດຍ ໃນບ້ານກໍສະໂລມກໍຍັງບໍ່ທັນແລ້ວຊ້ຳເນາະ ຍັງບໍ່ທັນນັ້ນ ອັນນັ້ນຢູ່ ຍັງບໍ່ທັນສຸດຢູ່ເນາະ. ຍັງໜ້ອຍດຽວ. ເອີ ບໍ່ຫຼາຍດອກ ຍັງໜ້ອຍດຽວພີ່ນ້ອງເອີຍ. ມາບໍ່ພໍ້ເພິ່ນຊິວກັນເນາະ ເມືອກໍເມືອພໍ້ອັນລົດສົ່ງໄມ້ເຂົາກາງທາງເລີຍ. ໂອ້ ກໍເລີຍກັບເລີຍ ກັບມາສົ່ງໄມ້ອີກຮອບໜຶ່ງ. ໂດຍ ເນາະ. ເອົາ ກໍມີແຕ່ວ່າວາງແຜນກັນເຮັດ ມື້ອື່ນນີ້ຄືຊິແລ້ວເນາະ. ເອີ ມື້ອື່ນ ຢ້ານວ່າຈັ່ງຊິແລ້ວແຫຼະ. ແລ້ວເນາະ ວຽກຫຼາຍ ແລ້ວກໍໃສ່ນ້ອງນຸ່ງນັ້ນແຫຼະ ເຮັດ. ເອີ ໃນສ່ວນຂອງການຈ້າງວານກະ ອັນນ່າ ກະທາງວາລະກະແລ້ວພຸ້ນແຫຼະ ຈັ່ງວ່າກັນເນາະ. ໂດຍ ໂດຍ ເປັນຫຍັງດອກ. ໂດຍ ກະຕ່າງຈ້າງຕ່າງຫາຊຸມເຈົ້ານີ້ແຫຼະ. ໂດຍ ເບິ່ງຊ່ວຍກັນຫັ້ນແຫຼະ ຈະເຮັດໄດ້ເນາະ. ບໍ່ຕິ ທາງວາລະກະຢາກຊ່ວຍເພິ່ນ ແຕ່ວ່າສ່ຳງົບເຮົາມີເນາະ. ໂດຍ ເພາະວ່າງົບໃນສ່ວນທີ່ເຫຼືອ ເຮົາກໍຕ້ອງໄປບິແບ່ງເຮັດຢ່າງອື່ນນຳແດ່ຫັ້ນນະ. ໂດຍ ເນາະ. ໂດຍ ກໍໜ້າຈະເປັນອັນໂຄງການຕໍ່ໄປ ກະຄອຍລຸ້ນຕໍ່ໄປພີ່ນ້ອງ ວ່າຊິມີອີ່ຫຍັງຂຶ້ນແດ່ນະເນາະ. ກໍອັນນ່າ ສິ່ງອຳນວຍຄວາມສະດວກກໍໜ້າຈະເປັນສິ່ງທີ່ມັນບໍ່ມີຫັ້ນແຫຼະເນາະ ກໍຄືບ່ອນຢູ່ບ່ອນອາໄສທີ່ດີຂຶ້ນກວ່າເກົ່າ ອີ່ຫຍັງປະມານນີ້ແຫຼະເນາະ. ໂດຍ ກໍດີຂຶ້ນກວ່າເກົ່າຫັ້ນແຫຼະ. ຫ້ວຍ ມັນກະຂະໜາດຊື້ໄມ້ນີ້ກໍຍັງເບິດຫຼາຍແລ້ວໄດ໋ນີ້. ກໍຫຼາຍເຕີບເລີຍເນາະ. ໄມ້ອັນນີ້ກໍແມ່ນລ້ານໜຶ່ງແລ້ວບາດນີ້ ສະເພາະໄມ້ຕົງນີ້ ແລະອັນນັ້ນອີກບາດນີ້ ໄມ້ແປ້ນປູອີກ ສັງກະສີອີກ ຝາແຖບອີກ. ໂອ້ ສະເພາະຝາແຖບນີ້ກໍເບິດຢູ່ 2 ລ້ານ 2 ລ້ານ 4 2 ລ້ານ 5 ເລີຍ ຊື້ຢູ່ຊື້ກິນໃຫ້ເພິ່ນແຕ່ລະມື້ ມາຝາກມາຕ້ອນເພິ່ນເນາະ. ໂດຍ ກໍຖືວ່າຫຼາຍແລ້ວໄດ໋ ເບິດງົບນະ ປາເຂົ້າໄປນີ້ ອັນນ່າ ເບິດຫຼາຍແຫຼະ ເບິດ 30,000 ແລ້ວຈັກ ຖ້າຕີເປັນເງິນບາດ 30,000 ກວ່າແຫຼະພີ່ນ້ອງເອີຍເນາະ. ໂດຍ ລວມເຖິງດິນເຖິງຫຍັງຫັ້ນນະພີ່ນ້ອງ ມັນກໍໜັກນຳດິນ. ໂອ້ ດິນນີ້ກໍ 20,000 ເນາະ. ໂດຍ ດິນນີ້ 20,000 ແຫຼະເນາະ 20,000 ກວ່າ. 20,000 ແຫຼະ. ສະເພາະດິນນີ້ພີ່ນ້ອງເອີຍ ກໍຖືວ່າໄດ້ສ່ຳນີ້ ໂອ້ຍ ກໍດີໃຈນຳລາວແຫຼະເນາະ. ໂດຍ ລາວມີບຸນເດ້ ຈັ່ງໄດ້ສ່ຳນີ້ເນາະ ເຈົ້າວ່າບໍ່? ແມ່ນ. ຖ້າບໍ່ມີບຸນນີ້ ຄືຊິແລ້ວແຫຼະ ຖ້າວ່າຖ່າຍແຫຼະ ອັນ ເວົ້າງ່າຍໆ ແບບວ່າຜູ້ໃຫຍ່ເພິ່ນບໍ່ເອັນດູເມດຕາສົງສານກໍບໍ່ໄດ້ແລ້ວ ທາງວາລະກໍບໍ່ແມ່ນເງິນວາລະເດີໃນບ້ານ. ໂດຍ ເຮົາກໍຊ່ອຍສ່ຳຊ່ອຍໄດ້ເນາະ. ໂດຍ ກໍມີແຕ່ວ່າມອບໝາຍໃຫ້ເຈົ້າຫັ້ນແຫຼະ ເບິ່ງແຍງລາວຕໍ່ໄປເນາະ. ໂດຍ ບາງເທື່ອງົບປະມານມີ ເຮົາກໍເຮັດໃຫ້ເນາະ. ໂດຍ ເພາະວ່າຜູ້ໃຫຍ່ເພິ່ນຝາກມາເນາະ. ໂດຍ ເພິ່ນກະໃຫ້ເອົາມາເຮັດໂນ່ນເຮັດນີ້ເນາະ ເພິ່ນໃຫ້ເຮົາຈັ່ງໄດ້ຄືກັນເດີໃນບ້ານ. ໂດຍ ກໍບໍ່ດຽວກັບເພິ່ນໃຫ້ເຈົ້າແຫຼະ ເຈົ້າກໍຈັ່ງໄດ້ເນາະ. ໂດຍ ເຮົາ ບໍ່ຕິເນາະ. ເອີ ເຮົາກໍວ່າ ຈັກຊິວ່າຈັ່ງໃດ ແມ່ຕູ້ຄິດເຫັນກໍ ໂດຍ ໂອ້ຍ ໂດຍ ຂອບຄຸນທາງເພິ່ນເນາະ. ໂດຍ ນັ້ນແຫຼະ ເພິ່ນກໍເວົ້າແລ້ວກໍເພິ່ນກໍບໍ່ໄດ້ຊ່ວຍແຕ່ຄອບຄົວຄົນທຸກຍາກໃດ ທາງວາລະນີ້ກໍເພິ່ງບາລະມີເພິ່ນເນາະ. ໂອ້ ເພິ່ງອາໄສໃບບຸນເພິ່ນເນາະ. ເຈົ້າ ເນາະ ກໍໄດ້ໃຊ້ໄດ້ຈ່າຍນຳເພິ່ນເນາະ. ໂດຍ ເພິ່ນຄືຜູ້ມີພະຄຸນເນາະ ທັງສາມທ່ານ. ໂອ້ ທີ່ວ່າ ແມ່ນອີ່ຫຼີເຮີ້ຍ ຄອຍອັນນ່າ ອັນຜັກດັນໃນສະໜັບສະໜູນທາງວາລະພີ່ນ້ອງເນາະ. ໂດຍ ແຕ່ທາງວາລະນີ້ອາໄສເງິນເດືອນນີ້ກໍບໍ່ໄດ້ຫຼາຍເດ້ໃນບ້ານນີ້. ໂດຍ ຍອດວິວມັນກໍບໍ່ໄປຄືວ່າຊີ້ນີ້ ເວົ້າງ່າຍໆກໍຄື ເດືອນໜຶ່ງນີ້ບືນລອບຕົ້ນລອບຕາຍນີ້ກະ ຖ້າຕີເປັນເງິນກີບບ້ານເຮົານີ້ກະ 4-5 ລ້ານກີບ. ໂອ້ 4-5 ລ້ານກີບກໍປະມານ 100 ປາຍ 200 250 ໂດຍ ເບິດເທົ່ານັ້ນເນາະ ກະບຶກບືນສູ້ເນາະ. ໂດຍ ສູ້ກະເຮົາເຮັດດ້ວຍຈິດໃຈຢາກຊ່ອຍຫັ້ນນະ ໃນເມື່ອເຮົາຕັດສິນໃຈເດີນທາງສາຍນີ້ແລ້ວຫັ້ນນະ ຊ່ວຍເຫຼືອຄົນກະຕ້ອງໄປໃຫ້ເຖິງທີ່ສຸດຫັ້ນນະ. ໂດຍ ໃນຄວາມຄິດຂອງອັນວາລະຫັ້ນນະ. ໂດຍ ແຕ່ສະເພາະບ້ານຂ້ອຍເດີ ຖ້າຜູ້ເສບນີ້ຫ້າມ ຂ້ອຍຊິບໍ່ໃຫ້ເຂົ້າ ຢ້ານມັນເສຍມາລະຍາດທາງ ແມ່ນ ທຸກເຮົາກະນີ້ແຫຼະ ນີ້ແຫຼະ ເຮົາຊິບໍ່ເຂົ້າໄປຫຍຸ້ງເລີຍພວກນີ້ ໂດຍ ພວກເສບກັບພວກກິນເຫຼົ້າເມົາສຸລາເນາະ. ມັນເປັນໄປມາມັນຊິຍາກ ເຮົາຊ່ວຍເຫຼືອນີ້ແຫຼະ. ໂດຍ ແມ່ນແຫຼະ ຖືກຕ້ອງເນາະ. ເອົ້າ ໂອເຄ ທາງໃນບ້ານ ໂດຍ ເນາະ ທາງວາລະກະ ເຈົ້າ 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 ຂໍໂທດຂໍອະໄພນຳ ຜິດພາດປະການໃດພີ່ນ້ອງເອີຍນະ. ໂອເຄ ພີ່ນ້ອງເອີຍເນາະ ຫຼັງຈາກພູດຄຸຍກັນໃນບ້ານເນາະ ກໍເພາະວ່າທາງເຈົ້າຂອງເຮືອນນີ້ເພິ່ນກໍບໍ່ຢູ່ເນາະ ຄືທາງສາວລີ ແລ້ວກໍລູກເພິ່ນອອກໄປຫາຢູ່ຫາກິນເນາະພີ່ນ້ອງ. ນີ້ຕອນຄ່ຳເນາະ ເພິ່ນກໍບໍ່ໄດ້ຢູ່ຊື່ໆເດ້ພີ່ນ້ອງເອີຍເນາະ. ຈັ່ງໃດກະວ່າຊິໃຫ້ເພິ່ນຂອບບຸນຂອບຄຸນທັງແມ່ໆທັງສາມທ່ານພີ່ນ້ອງເອີຍເນາະ ແຕ່ວ່າເພິ່ນບໍ່ຢູ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ທາງວາລາກະຕ້ອງຂອບບຸນຂອບຄຸນເນາະ ທັງແມ່ຕູ້ USA ແລ້ວກະທັງແມ່ຕູ້ນົງເນາະ ຄຳບຸນເຮືອງ ແລ້ວກະພໍ່ຕູ້ຈັນ ຄຳບຸນເຮືອງເນາະ ແລ້ວກະແມ່ທ່ອນແກ້ວ USA ພີ່ນ້ອງເອີຍເນາະ ທີ່ຊ່ວຍເຫຼືອ ຝາກເງິນບັນເທົາທຸກມາເບື້ອງຕົ້ນ ໃຫ້ທາງວາລານີ້ແຫຼະພີ່ນ້ອງ ປຸກສ້າງກະຕ໊ອບໃຫ້ເພິ່ນ ແລ້ວກະຕໍ່ໄປດຽວເຮົາກະຊິໄດ້ເງິນໃນສ່ວນທີ່ເຫຼືອ ເຮົາກະຊິໄດ້ສອບຖາມເພິ່ນອີກທີວ່າຊິໃຫ້ເຮັດຫຍັງຕໍ່ອີກຕໍ່ໄປເນາະພີ່ນ້ອງເນາະ. ເອົ້າ ນີ້ແຫຼະພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນຜູ້ໃຫຍ່ທັງສາມທ່ານພີ່ນ້ອງເອີຍ ທີ່ເອັນດູເມດຕາເນາະ ທັງຄອບຄົວສາວລີ ແມ່ເນາະ ແມ່ຮ້າງກໍວ່າແມ່ນເນາະ ແມ່ລູກສີ່ພີ່ນ້ອງເອີຍເນາະ ທີ່ວ່າຜົວໄລ່ໜີເນາະ. ທາງວາລາກໍຂໍຂອບບຸນຂອບຄຸນຜູ້ໃຫຍ່ເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາພີ່ນ້ອງເອີຍເນາະ. ເອົ້າ ປາສະຈາກໂລກໄພໄຂ້ເຈັບຕ່າງໆນານາພີ່ນ້ອງເອີຍເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແຫວນມືມາໃຫ້ໄດ້ແກ້ວມະນີໂຊກ ສາທຸເນາະ. ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງໝູ່ເຈົ້າເດີ ພໍ່ໆແມ່ໆເນາະ ຈະເລີນໃນສິນໃນທຳ ຈະເລີນໃນໜ້າທີ່ການງານເນາະ. ເອົ້າ ພີ່ນ້ອງເອີຍ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.